ບາຍດີ, ຂ້ານ້ອຍຊື່ໂອເມ ແລະ ມື້ນີ້ຈະມາເວົ້າເຖິງວິທີການເອົານ້ຳອອກຈາກເຄື່ອງເຮັດນ້ຳຮ້ອນ. ໃນພາວະສຸກເສີນ ເຊັ່ນ ພາຍຸແຮງຍາມລະດູໜາວ ຫຼື ແຜ່ນດິນໄຫວ ເປັນເຫດໃຫ້ນ້ຳປະປາໃນບ້ານຂອງທ່ານອາດຈະມີບັນຫາໃຊ້ບໍ່ໄດ້. ຖ້າເປັນດັ່ງນັ້ນ, ທ່ານຕ້ອງຫາວິທີອື່ນ ເພື່ອຈະໄດ້ນ້ຳດື່ມສະອາດມາໃຊ້ ຈົນກວ່າບັນຫາສາຍລຳລຽງນ້ຳໃຊ້ ແລະ ນ້ຳດື່ມຈະແກ້ໄຂໄດ້. ຖ້າຕົກຢູ່ໃນສະພາບເຊັ່ນນີ້, ເຄື່ອງເຮັດນ້ຳຮ້ອນໃນບ້ານຂອງທ່ານສາມາດເອົານ້ຳອອກໃຫ້ທ່ານໃຊ້ດື່ມ, ຄົວກິນ ແລະ ທຳຄວາມສະອາດຮ່າງກາຍໄດ້ປະມານ 30 ຫາ 80 ແກລລອນ ຍາມເກີດເຫດສຸກເສີນ. ລາຍການວິດີໂອນີ້ຈະສະແດງໃຫ້ທ່ານເຫັນຂໍ້ສຳຄັນສາມຢ່າງກ່ຽວກັບສາຍລຳລຽງນ້ຳເຂົ້າບ້ານ, ເຊິ່ງທ່ານຄວນຮູ້ກ່ອນບັນຫາສຸກເສີນຈະເກີດຂຶ້ນ ແລະ ວິທີເອົານ້ຳອອກຈາກຖັງເຄື່ອງເຮັດນ້ຳຮ້ອນຍາມສຸກເສີນ. ເລີ່ມໄດ້ເລີຍມື້ນີ້ດ້ວຍວິທີເອົານ້ຳໃນຍາມສຸກເສີນສາມວິທີດັ່ງຕໍ່ໄປນີ້. ຫາເຄື່ອງເຮັດນ້ຳຮ້ອນໃນບ້ານຂອງທ່ານ. ເຄື່ອງເຮັດນ້ຳຮ້ອນສ່ວນຫຼາຍຈະຢູ່ຊັ້ນໃຕ້ດິນ ຫຼື ຢູ່ກະລ້າລົດ, ສ່ວນເຮືອນເຊົ່າ ຫຼື ບ້ານຈັດສັນຈະຢູ່ໃນຕູ້ເສື້ອຜ້າພາຍໃນຫ້ອງ. ໃຫ້ກວດເບິ່ງວ່າເຄື່ອງເຮັດນ້ຳຮ້ອນຂອງທ່ານໃຊ້ພະລັງໄຟຟ້າ ຫຼື ແກັສ. ຖັງທີ່ໃຊ້ແກັສຈະມີທໍ່ລະບາຍລົມອາຍຄວັນຕັ້ງຢູ່ຂ້າງເທິງ, ຈະເຫັນສາຍຕໍ່ສົ່ງແກັສ ແລະ ບ່ອນປິດເປີດ. ຖ້າວ່າທ່ານໃຊ້ລະບົບນ້ຳຮ້ອນແບບບໍ່ມີກະຖັງ ຫຼື ເຄື່ອງເຮັດນ້ຳຮ້ອນ, ກໍບໍ່ມີວິທີໃດທີ່ທ່ານຈະໄດ້ນ້ຳມາໃຊ້ພາຍໃນເຮືອນຍາມສຸກເສີນ. ຊອກຫາບ່ອນປິດລະບົບນ້ຳຍາມສຸກເສີນທີ່ຕໍ່ເຂົ້າມາໃນເຮືອນ. ຖ້າວ່າທໍ່ນ້ຳແຕກພາຍໃນເຮືອນ, ບ່ອນນີ້ແມ່ນບ່ອນປິດ. ວິທີນີ້ອາດໃຊ້ໄດ້ໃນການຮັກສານ້ຳທີ່ມີຢູ່ໃນເຮືອນ ແລະ ເຄື່ອງເຮັດນ້ຳຮ້ອນຈະເປັນບ່ອນທີ່ທ່ານເອົານ້ຳອອກມາໃຊ້ໄດ້ໃນຍາມສຸກເສີນຂັ້ນໜັກ ແລະ ຮ້າຍແຮງ. ບ່ອນປິດນ້ຳຍາມສຸກເສີນຈະພົບເຫັນຢູ່ຫ້ອງໃຕ້ດິນ, ຢູ່ກ້ອງພື້ນເຮືອນ ຫຼື ຢູ່ໃນກະລ້າລົດຕາມເຮືອນສ່ວນຫຼາຍ ຫຼືວ່າຈະຢູ່ທາງນອກເຮືອນຕາມພື້ນຄອນກຣີດຂອງເຮືອນ. ໃຫ້ຊອກຫາຕື່ມສຳລັບເຮືອນເຊົ່າວ່າຈະເຫັນຢູ່ບ່ອນໃດ ແລະ ໝາຍໄວ້. ບັດນີ້ມາເບິ່ງຕົວຈິງ, ວິທີເອົານ້ຳອອກມາໃຊ້ຈາກເຄື່ອງເຮັດນ້ຳຮ້ອນຂອງທ່ານ. ກ່ອນອື່ນ, ທ່ານຕ້ອງປິດການໃຊ້ງານດ້ວຍການປິດໄຟທີ່ສົ່ງເຂົ້າຫາຕົວເຄື່ອງ. ຈຸດນີ້ແມ່ນສຳຄັນທີ່ສຸດສຳລັບຄວາມປອດໄພຂອງທ່ານເອງ. ທ່ານຄວນທີ່ຈະມີໄຟສາຍ, ແວ່ນຕາກັນໄພ, ເຫຼັກໄຂຄວງ ແລະ ຖົງມື ຕຽມໄວ້ຢູ່ໃກ້ມືບ່ອນຈັບເອົາໄດ້ງ່າຍ. ເພື່ອຈະປິດໄຟເຄື່ອງເຮັດນ້ຳຮ້ອນທີ່ໃຊ້ໄຟຟ້າ, ທ່ານຕ້ອງໄປຫາຕູ້ສ່ວນລວມຄວບຄຸມລະບົບໄຟຟ້າ ແລ້ວປິດທີ່ໝາຍບອກວ່າຄວບຄຸມເຄື່ອງເຮັດນ້ຳຮ້ອນ. ສຳລັບເຄື່ອງເຮັດນ້ຳຮ້ອນທີ່ໃຊ້ແກັສ, ໃຫ້ໝູນບ່ອນຄວບຄຸມປິດເປີດທີ່ປັບຄວາມແຮງຂອງໄຟລ້ຽງແກັສລົງຄ່ອຍໆທີ່ສຸດ ແຕ່ບໍ່ໃຫ້ມອດ. ຕໍ່ໄປນີ້ໃຫ້ປິດທໍ່ສາຍສົ່ງນ້ຳເຂົ້າຖັງ ໂດຍການໝູນໜ່ວຍປິດເປີດໄປຂ້າງຂວາມືຈົນຈຳ ແລະ ນ້ຳກໍຈະຢຸດ. ໜ່ວຍໝູນປິດເປີດນີ້ອາດຈະເປັນໜ່ວຍມົນ ຫຼື ແປກໍເປັນໄດ້. ຂັ້ນຕໍ່ໄປໃຫ້ເປີດອາກາດເຂົ້າໄປໃນເຄື່ອງເຮັດນ້ຳຮ້ອນ. ວິທີນີ້ຈະຊ່ອຍໃຫ້ນ້ຳໄຫຼອອກຈາກຖັງໄດ້ງ່າຍ. ຈະເຮັດໄດ້ສອງວິທີຄື ທ່ານຈະເປີດບ່ອນປ່ອຍອາກາດ ຊຶ່ງອາດຈະພົບເຫັນຢູ່ທາງຂ້າງຖັງໝໍ້ນ້ຳຮ້ອນ, ດຶງແຜ່ນປົກນັ້ນຂຶ້ນ ຫຼື ດຶງອອກມາຊື່ເລີຍ, ຫຼືວ່າທ່ານອາດຈະປ່ອຍນ້ຳຮ້ອນອອກທາງແປັບນ້ຳຮ້ອນຢູ່ທາງໃນເຮືອນ. ຊອກຫາບ່ອນປິດເປີດທໍ່ລະບາຍນ້ຳທີ່ຢູ່ຂ້າງລຸ່ມຂອງຖັງນ້ຳຮ້ອນ. ຮູແປັບລະບາຍນ້ຳນີ້ຄືກັນກັບແປັບຢູ່ຝາຂ້າງເຮືອນ. ມັນຈະມີແນວອັດທີ່ທ່ານຈະຕ້ອງໃຊ້ເຫຼັກໄຂຄວງໝູນອອກ ແລ້ວນ້ຳຈະໄຫຼອອກມາຈາກຖັງນ້ຳຮ້ອນ. ເອົາຖັງສະອາດປອດເຊື້ອມາຕັ້ງໂຕ່ງເອົານ້ຳຢູ່ກ້ອງແປັບ. ຖ້າວ່າບໍ່ມີບ່ອນຕັ້ງ, ທ່ານຕ້ອງຫາເອົາສາຍທໍ່ນ້ຳມາສຸບຕໍ່ໃສ່ຮູເປີດນ້ຳ ແລະ ສົ່ງອອກໄປຫາຖັງນ້ຳທີ່ທ່ານຕຽມໄວ້. ພ້ອມນີ້, ທ່ານຈະໄດ້ນ້ຳອອກຈາກຖັງເຄື່ອງເຮັດນ້ຳຮ້ອນ. ຂໍ້ເຕືອນ: ປ້ອງກັນອັນຕະລາຍກ່ອນທີ່ທ່ານຈະເລີ່ມເປີດເອົານ້ຳ. ນ້ຳທີ່ອອກມາຈາກຖັງນັ້ນອາດຈະຮ້ອນຫຼາຍ. ທ່ານຈຶ່ງຄວນໃສ່ຖົງມື ແລະ ແວ່ນຕາກັນໄພ ເພື່ອຄວາມປອດໄພຂອງທ່ານ. ນີ້ແມ່ນຄຳແນະນຳສຳຄັນທີ່ສຸດ. ເພື່ອຈະເອົານ້ຳອອກຈາກຖັງ, ໃຫ້ໝູນນັອດ ຫຼື ເຫຼັກອັດໄປທາງຂ້າງຊ້າຍ ແລ້ວໝູນໄປຫາບ່ອນໝາຍໄວ້ວ່າຢຸດປ່ອຍນ້ຳ. ໃຫ້ເຮັດແລ້ວເຮັດຊ້ຳຕື່ມອີກເລື້ອຍໆ ຈົນນ້ຳໃນຖັງອອກໝົດ. ນ້ຳທີ່ໄດ້ມາຈາກຖັງນ້ຳຮ້ອນນັ້ນ ຕ້ອງໄດ້ມາປັບປຸງ ແລະ ກັ່ນຕອງກ່ອນຈະນຳມາໃຊ້ສຳລັບດື່ມ, ຄົວກິນ ແລະ ອະນາໄມ. ມີວິທີການຫຼາຍແບບ, ເລີ່ມແຕ່ການຕົ້ມ, ໃຊ້ນ້ຳຂ້າເຊື້ອ ຫຼື ເຄື່ອງກັ່ນຕອງຂອງທ່ານເອງ. ຢ່າລືມວ່າ ໝໍ້ຕົ້ມນ້ຳຮ້ອນຂອງທ່ານບໍ່ແມ່ນສິ່ງດຽວທີ່ຈະອາໄສເປັນບ່ອນເອົານ້ຳຍາມສຸກເສີນໄດ້. ແນວເພີ່ມເຕີມອີກກໍຕ້ອງມີເພື່ອຈະໄດ້ນ້ຳສະສົມໄວ້ໃຫ້ຄົບຊຸດ. ພຽງພໍເພື່ອກຸ້ມໄດ້ 14 ມື້. ຕ້ອງມີນ້ຳສຳລັບໃຫ້ແຕ່ລະຄົນໃນຄອບຄົວຂອງທ່ານ. ມີວັດຖຸທີ່ຈຳເປັນໃຊ້ເພື່ອປັບປຸງຄຸນນະພາບຂອງນ້ຳ. ໃຫ້ຊອກຫາຄຳແນະນຳທີ່ມີຢູ່ໃນລາຍການວິດີໂອນີ້ ແລະ ຍັງມີຂໍ້ມູນເພີ່ມເຕີມແນະນຳກ່ຽວກັບວິທີເກັບສະສົມ ແລະ ປັບປຸງນ້ຳ, ພ້ອມດ້ວຍຄຳແນະນຳກ່ຽວກັບການທຳຄວາມສະອາດ ແລະ ຂ້າເຊື້ອໃນກະຕຸກນ້ຳ ແລະ ວິທີຮັກສາສ້ອມແຊມໝໍ້ນ້ຳ ໃຫ້ໄປເບິ່ງໃນເວັບໄຊ regionalh2o.org. ຫວັງວ່າຂໍ້ມູນນີ້ຈະເປັນປະໂຫຍດແກ່ທຸກທ່ານ. ຂໍຂອບໃຈ.